ທ່ານຜູ້ຊົມທີ່ເຄົາລົບ, ຢູ່ທີ່ສວນບັນດາເຜົ່າ ບ້ານດ່ານຊີ ເມືອງນາຊາຍທອງ ນະຄອນຫຼວງວຽງຈັນ ໄດ້ຈັດງານສະເຫຼີມສະຫຼອງວັນແມ່ຍິງສາກົນ ຄົບຮອບ 116 ປີ. ກິດຈະກຳເພື່ອສະເຫຼີມສະຫຼອງວັນແມ່ຍິງສາກົນຄົບຮອບ 116 ປີ ໄດ້ຈັດຂຶ້ນວັນທີ 8 ມີນາ 2026 ທີ່ສວນບັນດາເຜົ່າ ໂດຍການເຂົ້າຮ່ວມຂອງທ່ານ ມອນໄຊ ລາວມົວຊົງ ຮອງປະທານສູນກາງແນວລາວສ້າງຊາດ, ມີທ່ານ ພູວົງ ຜາມິສິດ ປະທານສວນບັນດາເຜົ່າ, ມີສະຫະພັນແມ່ຍິງອ້ອມຂ້າງເມືອງນາຊາຍທອງ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານ ມອນໄຊ ລາວມົວຊົງ ໄດ້ຍົກໃຫ້ເຫັນເຖິງຕົ້ນກຳເນີດ ແລະ ຄວາມເປັນມາຂອງວັນແມ່ຍິງສາກົນ ວັນທີ 8 ມີນາ, ຊຶ່ງກຳເນີດເກີດຂຶ້ນໃນທ່າມກາງສະພາບຄວາມຫຍຸ້ງຍາກສັບສົນ, ແມ່ຍິງຖືກກົດຂີ່ຂູດຮີດຈາກນາຍຈ້າງ, ເຮັດວຽກໜັກມື້ໜຶ່ງ 16 ຫາ 17 ຊົ່ວໂມງ. ຕໍ່ສະພາບການດັ່ງກ່າວ ເຮັດໃຫ້ແມ່ຍິງຢູ່ປະເທດຕ່າງໆ ລຸກຂຶ້ນຕໍ່ສູ້ຢ່າງເປັນຂະບວນ, ໂດຍພາກັນລຸກຂຶ້ນປະທ້ວງດ້ວຍຫຼາຍຮູບການ. ເປັນຕົ້ນນັດຢຸດງານປະທ້ວງ ເພື່ອທວງໃຫ້ນາຍຈ້າງຫຼຸດເວລາການເຮັດວຽກລົງ ຍັງເຫຼືອມື້ລະ 8 ຊົ່ວໂມງ. ຕໍ່ມາໃນວັນທີ 8 ມີນາ ປີ 1910 ຄວາມພະຍາຍາມຂອງແມ່ຍິງກໍໄດ້ຂະຫຍາຍໄປໃນວົງກວ້າງໄປສູ່ປະເທດຕ່າງໆ. ຈາກນັ້ນ ກອງປະຊຸມແມ່ຍິງສາກົນທີ່ນະຄອນໂກເປນຮາກ ປະເທດດັນມາກ ຈຶ່ງໄດ້ປະກາດຮັບຮອງເອົາຂໍ້ຮຽກຮ້ອງຂອງບັນດາກຳມະກອນຍິງ ທີ່ໃຫ້ຫຼຸດເວລາເຮັດວຽກລົງເຫຼືອມື້ລະ 8 ຊົ່ວໂມງ. ຈາກວັນດັ່ງກ່າວນັ້ນ, ເພິ່ນຈຶ່ງກຳນົດເອົາວັນທີ 8 ມີນາຂອງທຸກປີ ເປັນວັນແມ່ຍິງສາກົນ. ຈາກນັ້ນ, ຢູ່ພາຍໃນງານໄດ້ຈັດກິດຈະກຳການແຂ່ງຂັນຮ້ອງເພງ, ການແຂ່ງຂັນເດີນແບບຂອງນ້ອງນ້ອຍເຍົາວະຊົນຂອງສວນພຶກສາ, ເຊິ່ງກິດຈະກຳໃນຄັ້ງນີ້ເຕັມໄປດ້ວຍຄວາມເບີກບານມ່ວນຊື່ນ ແລະ ໄດ້ມອບລາງວັນໃຫ້ບັນດານ້ອງນ້ອຍທີ່ເຂົ້າຮ່ວມແຂ່ງຂັນ. ໂດຍສະເພາະແມ່ນສວນພຶກສາພວກເຮົາກໍຄືກັນ, ນັບແຕ່ພວກເຮົາໄດ້ອັນນັ້ນສ້າງສວນນີ້ມາ, ພວກເຮົາກໍໄດ້ຈັດງານວັນແມ່ຍິງມາຕະຫຼອດ ວ່າຂອງທຸກໆປີ, ເພື່ອວ່າໃຫ້ແມ່ຍິງລາວ, ໂດຍສະເພາະແມ່ຍິງຂອງບັນດາເຜົ່າຕ່າງໆ ພໍໄດ້ຍົກສູງບົດບາດໃຫ້ເຂົາເຈົ້າສູງຂຶ້ນ, ເພາະວ່າບ້ານເຮົາຍັງມີຈຳນວນໜຶ່ງຍັງເບິ່ງແມ່ຍິງຕ່ຳຢູ່. ສະນັ້ນພວກເຮົາຈະໄດ້ເວົ້າຢູ່ເລື້ອຍໆ, ເຮັດຢູ່ເລື້ອຍໆ, ເຮັດທຸກປີ ແລະ ເວົ້າເລື້ອຍໆ ເພື່ອໃຫ້ເຂົາເຈົ້າຕື່ນໂຕ ແລະ ກໍປ່ຽນແປງ, ເຮັດໃຫ້ເຂົາເຈົ້າຍົກສູງບົດບາດຂອງແມ່ຍິງຫຼາຍຂຶ້ນ, ເຮັດໃຫ້ເຂົາເຈົ້າຮູ້ຄວາມສຳຄັນຂອງແມ່ຍິງ, ໃຫ້ມີການເທົ່າທຽມກັນ, ເຮັດໃຫ້ເຂົາເຈົ້າໄດ້ພັດທະນາເຂົາເອງ, ເພື່ອໃຫ້ເຂົາເຈົ້າໄດ້ຮ່ຳໄດ້ຮຽນ. ເພາະຜ່ານມານີ້ແມ່ຍິງຊົນເຜົ່ານີ້ແມ່ນບໍ່ໄດ້ຮ່ຳຮຽນ, ສ່ວນຫຼາຍຜູ້ຊາຍຈະໄດ້ໄປຮຽນ, ແມ່ຍິງບໍ່ໄດ້ຮ່ຳຮຽນ. ພວກເຮົາຈະໄດ້ຊຸກຍູ້ສົ່ງເສີມໃຫ້ບົດບາດເຂົາເຈົ້າສູງຂຶ້ນ. ມັນຈະຕ່າງກັນຈາກບ່ອນອື່ນໆ, ທີ່ສວນເຮົານີ້ແມ່ນຕ້ອງໄດ້ເວົ້າຢູ່ຕະຫຼອດເນາະ, ບົດບາດແມ່ຍິງ ແລະກະເວົ້າຕະຫຼອດເວລາມີການປະຊຸມ, ມີການສຳມະນາໃຫ້ແມ່ຍິງ ໂດຍສະເພາະແມ່ນຊົນເຜົ່າມົ້ງພວກເຮົາຢູ່ໃນນີ້ສ່ວນຫຼວງຫຼາຍ ພວກເຮົາກໍໄດ້ເວົ້າເນາະ ຢູ່ຕະຫຼອດ, ເຮັດໃຫ້ເຂົາເຈົ້າເຊື່ອມຊຶມເລື້ອຍໆ ແລະ ໃຫ້ເຂົາເຈົ້າຮູ້ບົດບາດເຂົາເຈົ້າ, ເຮັດໃຫ້ເຂົາເຈົ້າຍົກສູງເຂົາເຈົ້າເອງ ແລະກໍສອງມາໃຫ້ເຂົາເຈົ້າຮູ້ຮ່ຳຮຽນສິ່ງໃໝ່ໆຫຼາຍຂຶ້ນ, ໃຫ້ເຂົາເຈົ້າເປັນຄົນເກັ່ງມາໄດ້. ແລະ ສິ່ງທີ່ເຮົາເຄີຍໄດ້ເຮັດມາ ພວກເຮົາເວົ້າຢູ່ເລື້ອຍໆ ກໍຄືເຮົາເຫັນວ່າຕົວຢ່າງປາຍິງຊາ ພວກເຮົາເຫັນວ່າ ເມື່ອກ່ອນເຂົາກໍເປັນເດັກນ້ອຍບ້ານນອກບ້ານໜຶ່ງ, ຍ້ອນວ່າສວນເຮົາໄດ້ຍົກສູງເຂົາເຈົ້າຂຶ້ນ ແລະ ເຂົາເຈົ້າເປັນນາງງາມຂອງບັນດາເຜົ່າ ແລ້ວກໍເຂົ້າໄປສູ່ເວທີສາກົນ ເຂົາກໍຈະໄດ້ແມ່ຍິງ ເຮັດໃຫ້ປະເທດລາວມີຊື່ມີສຽງ ຍ້ອນປາຍິງຊາໄດ້ເຂົ້າສູ່ເວທີຢູນິເວີສເນາະ, ເຮັດໃຫ້ຫຼາຍໆຄົນຮູ້ຊົນເຜົ່າມົ້ງຫຼາຍຂຶ້ນ ຫຼືວ່າຮູ້ປະເທດເຮົາ ລາວເຮົາຫຼາຍຂຶ້ນ. ມື້ນີ້ນີ້ກໍມີສິ່ງເລັກໆນ້ອຍໆ ປັດໄຈເລັກນ້ອຍ ໄດ້ເງິນຄຳຈຳນວນໜ້ອຍໜຶ່ງ ເພື່ອເຫັນອັນນ່າ ຊຸກຍູ້ຫຼານນ້ອຍ. ໃນເມື່ອມາເຫັນຈັ່ງຊີ້ແລ້ວ ເຫັນຫຼານນ້ອຍຢູ່ທີ່ສວນພຶກສາ ທີ່ທ່ານຄຳພູວົງຈັດງານມື້ນີ້ ກໍເລີຍ ໂອ້ ດີໃຈຫຼາຍ ກໍເລີຍ ໂອ້ ກໍເລີຍຢາກອັນນ່າ ມີສິ່ງເລັກໆນ້ອຍໆຈາກຈິດໃຈ ກໍເປັນອຸປະຖຳລູກຫຼານ. ຄົບຮອບ 116 ປີນີ້ ໃນນາມສ່ວນຕົວຂ້າພະເຈົ້າ ຂໍອວຍພອນໃຫ້ຄົນລາວເຮົາທົ່ວປະເທດ ແລະ ທົ່ວໂລກ ຂໍໃຫ້ທຸກທ່ານຈົ່ງມີສຸຂະພາບເຂັ້ມແຂງ, ພິເສດສຸດລະແມ່ນຄົນລາວເຮົາ ໃຫ້ຢູ່ດີມີແຮງ ແລ້ວກະຫຼັກໆກະແມ່ນໃຫ້ສຸຂະພາບເຂັ້ມແຂງ. ການຈັດກິດຈະກຳໃນຄັ້ງນີ້ ເພື່ອສະເຫຼີມສະຫຼອງວັນແມ່ຍິງສາກົນຄົບຮອບ 116 ປີ ໃຫ້ມີບັນຍາກາດຟົດຟື້ນ, ພ້ອມທັງເປັນການເຜີຍແຜ່ ເພື່ອເຮັດໃຫ້ເອື້ອຍນ້ອງແມ່ຍິງ ແລະ ນ້ອງນ້ອຍເຍົາວະຊົນ ກໍຄືແມ່ຍິງທີ່ເຮັດວຽກຢູ່ສວນບັນດາເຜົ່າ ໄດ້ຮັບຮູ້ເຂົ້າໃຈກ່ຽວກັບປະຫວັດຄວາມເປັນມາແຫ່ງການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວຂອງອົງການຈັດຕັ້ງສະຫະພັນແມ່ຍິງລາວ ແລະ ວັນແມ່ຍິງສາກົນ, ພ້ອມທັງເປັນການປູກຈິດສຳນຶກໃນການຮັກສາເສີມຂະຫຍາຍມູນເຊື້ອຂອງແມ່ຍິງລາວບັນດາເຜົ່າ, ທັງເປັນການປຸກລະດົມແມ່ຍິງ ແລະ ນ້ອງນ້ອຍເຍົາວະຊົນ ຮູ້ໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ໂດຍສະເພາະແມ່ນການປະຕິບັດວິໄສທັດການພັດທະນາແມ່ຍິງລາວຮອດປີ 2030 ໃຫ້ປາກົດຜົນເປັນຈິງ.